ການທ່ອງທ່ຽວລະດູເຂົ້າສຸກເຫຼືອງຢູ່ຕາມກົກ ແຂວງນິງບິງ ສາທາລະນະລັດສັງຄົມນິຍົມຫວຽດນາມ. ເມື່ອຮອດໄລຍະທ້າຍເດືອນພຶດສະພາຫາຕົ້ນເດືອນມິຖຸນາຂອງແຕ່ລະປີ ກໍເປັນໄລຍະທົ່ງນາຢູ່ສອງຟາກຝັ່ງແມ່ນ້ຳໂງດົງ ແຂວງນິງບິງ ສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າກຳລັງສຸກເຫຼືອງ ເປັນຜືນອັນກວ້າງໃຫຍ່ ແລະ ໃນໄລຍະນີ້ກໍເປັນໄລຍະທີ່ນັກທ່ອງທ່ຽວຈະເດີນທາງມາທ່ຽວຊົມຄວາມງາມຂອງທຳມະຊາດ ແລະ ຄວາມງາມຂອງວັດທະນະທຳທີ່ເປັນເອກະລັກພິເສດ. ຜ່ານມາ, ທົ່ງນາຕາມກົກຂອງແຂວງນິງບິງ ເຄີຍໄດ້ຮັບການຄັດເລືອກໃຫ້ເປັນໜຶ່ງໃນຫ້າທົ່ງນາທີ່ມີຄວາມສວຍງາມທີ່ສຸດໃນສາທາລະນະລັດສັງຄົມນິຍົມຫວຽດນາມ ຈາກວາລະສານການທ່ອງທ່ຽວ Business Insider. ພໍຮອດລະດູເຂົ້າສຸກເຫຼືອງ ກໍເປັນໄລຍະທີ່ທົ່ງນາແຫ່ງນີ້ມີຄວາມສວຍງາມທີ່ສຸດ ແລະ ດຶງດູດນັກທ່ອງທ່ຽວເດີນທາງມາທ່ຽວຊົມຈຳນວນຫຼວງຫຼາຍ. ເມື່ອຮອດທົ່ງນາແຫ່ງນີ້, ນັກທ່ອງທ່ຽວຈະໄດ້ມີໂອກາດໄດ້ເຫັນທັດສະນີຍະພາບທີ່ສວຍງາມ ແລະ ປະທັບໃຈ. ນອກນັ້ນ, ເມື່ອຮອດໄລຍະນີ້, ແຂວງນິງບິງຈະໄດ້ຈັດສັບປະດາແຫ່ງການທ່ອງທ່ຽວ ເພື່ອເປັນການໂຄສະນາບັນດາຜະລິດຕະພັນການທ່ອງທ່ຽວທີ່ມີລັກສະນະພິເສດ ຕິດພັນກັບຊັບພະຍາກອນວັດທະນະທຳທ້ອງຖິ່ນສູ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ນັກທ່ອງທ່ຽວຈາກທາງປະເທດອັງກິດກ່າວວ່າ, ຂ້າພະເຈົ້າມີຄວາມປະທັບໃຈຕໍ່ກັບທຳມະຊາດ ແລະ ສີສັນວັດທະນະທຳຢູ່ທ້ອງຖິ່ນນີ້. ຂ້າພະເຈົ້າມາທ່ຽວທີ່ນີ້ໄດ້ຫຼາຍວັນແລ້ວ ແລະ ໄດ້ຜ່ານປະສົບການຫຼາຍສິ່ງຫຼາຍຢ່າງ. ພະແນກການທ່ອງທ່ຽວແຂວງນິງບິງຄາດຄະເນວ່າ ລະດູເຂົ້າສຸກເຫຼືອງປີນີ້ ແຂວງນິງບິງຈະຕ້ອນຮັບນັກທ່ອງທ່ຽວບັນລຸປະມານ 500,000 ເທື່ອຄົນ, ໃນນັ້ນນັກທ່ອງທ່ຽວສາກົນບັນລຸປະມານ 65,000 ເທື່ອຄົນ.